ເນື່ອງໃນໂອກາດວັນແມ່ຍິງສາກົນ, ສະຫະພັນແມ່ຍິງກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ຈັດງານສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ 2026 ຄົບຮອບ 116 ປີ ເພື່ອຮັດແໜ້ນຄວາມສາມັກຄີລະຫວ່າງອົງການ, ກົມກອງອ້ອມຂ້າງໃຫ້ເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ສະຫະພັນແມ່ຍິງກົມອຸຕຸນິຍົມ ແລະ ອຸທົກກະສາດໄດ້ໃຫ້ຮູ້ວ່າ ສະຫະພັນແມ່ຍິງພວກເຮົາແມ່ນກົງຈັກການຈັດຕັ້ງໜຶ່ງທີ່ຂຶ້ນກັບກະຊວງກະສິກຳ ແລະ ສິ່ງແວດລ້ອມ, ມີໜ້າທີ່ກ່ຽວກັບວຽກງານອຸຕຸນິຍົມອຸທົກກະສາດ, ແຜ່ນດິນໄຫວ ແລະ ແຈ້ງເຕືອນໄພລ່ວງໜ້າ ທີ່ຢູ່ໃນຄວາມຮັບຜິດຊອບຂອງກະຊວງໃນຂອບເຂດທົ່ວປະເທດ. ທ່ານ ວິລະສັກ ຈຸນດາລາ ກຳມະການຄະນະພັກກະຊວງ, ເລຂາໜ່ວຍພັກຮາກຖານກົມອຸຕຸນິຍົມ ແລະ ອຸທົກກະສາດ ໃຫ້ຮູ້ວ່າ ມື້ນີ້ພວກເຮົາໄດ້ຈັດສະເຫຼີມສະຫຼອງວັນທີ 8 ເດືອນ 3 ປະຈຳປີ 2026 ຮ່ວມກັບກອງພັນໃຫຍ່ 703 ແລະ ກອງໂທລະພາບກອງທັບ. ປີນີ້ຖືວ່າເປັນປີໜຶ່ງທີ່ມີຄວາມໝາຍ ແລະ ເປັນປີພິເສດ ທີ່ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງທັງສາມອົງການຈັດຕັ້ງ ຫຼືວ່າສາມໜ່ວຍງານຂອງສະຫະພັນແມ່ຍິງ ໃນວັນແມ່ຍິງສາກົນຄົບຮອບ 116 ປີ. ຂ້າພະເຈົ້າຖືວ່າມີຄວາມຮູ້ສຶກປື້ມປີຕິ ແລະ ຍິນດີໃນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີນີ້. ວັນແມ່ຍິງກໍປຽບເປັນວັນແມ່ ຊຶ່ງວ່າແມ່ເປັນຜູ້ໃຫ້ກຳເນີດພວກເຮົາເນາະ. ຄັນຊັ້ນນີ້ ເພື່ອລະນຶກເຖິງຄຸນງາມຄວາມດີຂອງແມ່ຍິງຂອງພວກເຮົາໃນສາກົນ ກໍຄືໃນຂອບເຂດທົ່ວປະເທດ ກ່ຽວກັບບຸນຄຸນດັ່ງກ່າວນີ້ ກໍຄືການຕໍ່ສູ້ເພື່ອທວງເອົາສິດເສລີພາບ, ຄວາມສະເໝີພາບ, ການເຂົ້າເຖິງເລື່ອງສຸຂະພາບເນາະ, ເລື່ອງເງື່ອນໄຂໃນການອອກແຮງງານ, ສິດເທົ່າທຽມໃນການເຮັດວຽກ. ພວກເຮົາຖືວ່າໄດ້ສະເຫຼີມສະຫຼອງ ຖືວ່າປີນີ້ ປີຄົບຮອບ 116 ປີເນາະ, ຊຶ່ງວ່ານັບແຕ່ປີ 1910 ເປັນຕົ້ນມານີ້. ຊັ້ນໃນນາມສ່ວນຕົວ ກໍຄືໃນນາມຄະນະພັກ ກົມອຸຕຸນິຍົມ ແລະ ອຸທົກກະສາດ ກໍຄືອ້າຍນ້ອງຊາຍທຸກຄົນພາຍໃນກົມ ຂໍອວຍພອນໃຫ້ແມ່ຍິງທັງສາມອົງການຈັດຕັ້ງ ສະຫະພັນແມ່ຍິງ, ກອງພັນໃຫຍ່ 703, ກອງໂທລະພາບກອງທັບ ແລະ ສະຫະພັນແມ່ຍິງກົມອຸຕຸນິຍົມ ແລະ ອຸທົກກະສາດ ພ້ອມດ້ວຍເອື້ອຍນ້ອງແມ່ຍິງໃນຂອບເຂດທົ່ວປະເທດ ທຸກຄົນຈົ່ງມີສຸຂະພາບແຂງແຮງ, ມີແຕ່ຄວາມສຸກຄວາມຈະເລີນ ແລະ ມີຄອບຄົວທີ່ດີເນາະ, ສຸຂະພາບແຂງແຮງ. ປັດຈຸບັນແມ່ຍິງລາວມີບົດບາດສູງໃນການພັດທະນາສ້າງສາປະເທດຊາດຄຽງບ່າຄຽງໄຫຼ່ກັບເພດຊາຍ ແລະ ແມ່ຍິງລາວຍັງເປັນຜູ້ຊີ້ນຳນຳພາໃຫ້ມີຜົນງານທີ່ພົ້ນເດັ່ນຫຼາຍດ້ານ. ແມ່ຍິງລາວມີຄວາມດຸໝັ່ນຂະຫຍັນພຽນ, ມີຄວາມອົດທົນ, ນອກຈາກຈະເຮັດໜ້າທີ່ວິຊາສະເພາະແລ້ວ, ສະຫະພັນແມ່ຍິງກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດ ໃຫ້ເອື້ອຍນ້ອງສະຫະພັນແມ່ຍິງພາຍໃນກົມ ເຊື່ອມຊຶມເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກລັດ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ທ່ານນາງ ສອນເພັດ ໂພສາລາດ ປະທານຮາກຖານສະຫະພັນແມ່ຍິງກົມອຸຕຸນິຍົມ ແລະ ອຸທົກກະສາດ ໃຫ້ຮູ້ວ່າ ຂ້າພະເຈົ້າໃນມື້ນີ້ແມ່ນມີຄວາມຮູ້ສຶກພາກພູມໃຈເປັນຢ່າງສູງ ທີ່ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງທີ 8 ເດືອນ 3 ເຊິ່ງເປັນວັນໜຶ່ງທີ່ເປັນວັນແມ່ຍິງຂອງສາກົນ ຄົບຮອບ 116 ປີ. ເນື່ອງໃນໂອກາດວັນສຳຄັນດັ່ງກ່າວນີ້, ຂ້າພະເຈົ້າເຫັນວ່າເປັນວຽກງານໜຶ່ງ ທາງແມ່ຍິງເອື້ອຍນ້ອງກົມອຸຕຸນິຍົມອຸທົກກະສາດ ຕ້ອງໄດ້ສຸມໃສ່ໃຫ້ວຽກງານມີຜົນສຳເລັດຕາມວິໄສທັດຂອງກົມອຸຕຸນິຍົມ ແລະ ອຸທົກກະສາດທີ່ວາງອອກ ຄືຫັນເອົາວຽກງານອຸຕຸນິຍົມ, ອຸທົກກະສາດ ແລະ ແຜ່ນດິນໄຫວ ໃຫ້ເປັນລະບົບທີ່ທັນສະໄໝ, ນຳໃຊ້ວັດຕະນະກຳໃໝ່ ແລະ ປັນຍາປະດິດ ເຂົ້າໃນການພະຍາກອນ, ການແຈ້ງເຕືອນໄພ ແລະ ການລາຍງານສະພາບອາກາດໃຫ້ທ່ວງທັນເວລາ ເພື່ອຫຼຸດຜ່ອນຄວາມສ່ຽງໄພພິບັດທາງທຳມະຊາດ ແລະ ການປ່ຽນແປງດິນຟ້າອາກາດ. ນະ ໃນໂອກາດວັນສຳຄັນນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດ ມາຍັງສະມາຊິກເອື້ອຍນ້ອງແມ່ຍິງ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດ ແລະ ປະສົບຜົນສຳເລັດໃນໜ້າທີ່ການງານອັນສູງສົ່ງຂອງບັນດາທ່ານ. ຂໍຂອບໃຈ. ເວົ້າລວມແລ້ວ, ກົມອຸຕຸນິຍົມ ແລະ ອຸທົກກະສາດ ແມ່ນເຮັດສຳເລັດໜ້າທີ່ຂອງຕົນເອງດ້ວຍຄວາມຮັບຜິດຊອບສູງ ໃນການແຈ້ງເຕືອນສະພາບອາກາດພາຍໃນປະເທດ ໃຫ້ປະຊາຊົນບັນດາເຜົ່າຮັບຮູ້ ແລະ ມີສະຕິ ເພື່ອຮັບມືກັບພາຍຸຕ່າງໆທີ່ຈະເກີດຂຶ້ນໃຫ້ທັນກັບເວລາ, ຫຼຸດຜ່ອນຄວາມສ່ຽງຈາກໄພພິບັດຕາມທຳມະຊາດໃຫ້ໄດ້ໜ້ອຍທີ່ສຸດ.